ໃນລະຫວ່າງວັນທີ 15 ຫາ 16 ຕຸລາ 2025 ຢູ່ທີ່ຫ້ອງປະຊຸມຫ້ອງການສາທາລະນະສຸກເມືອງຄຳ ແຂວງຊຽງຂວາງ ໄດ້ເປີດຊຸດອົບຮົມໄລຍະສັ້ນ ກ່ຽວກັບວຽກງານການປິ່ນປົວພະຍາດ ໃຫ້ແກ່ພະນັກງານແພດໝໍ ໂຮງໝໍເມືອງ ແລະ ສຸກສາລາ 10 ແຫ່ງ, ເຊິ່ງໃຫ້ທຶນສະໜັບສະໜູນໂດຍໂຄງການໂຮງໝໍສະວິດລາວ, ໂດຍການເປັນປະທານຂອງທ່ານປະລິນຍາໂທ ດຣ. ທອງໃບ ສີຫາລາດ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ, ມີທ່ານ ດຣ. ມາໂຄ ໂຊເລີ ຊ່ຽວຊານແພດຄອບຄົວ, ທ່ານ ດຣ. ນາງ ໂຊຟີ ແມັດຕີ ຊ່ຽວຊານແພດອາຍຸລະສາດ ຈາກໂຄງການໂຮງໝໍສະວິດລາວ, ມີພະນັກງານແພດໝໍໂຮງໝໍເມືອງ ແລະ ສຸກສາລາ 10 ແຫ່ງເຂົ້າຮ່ວມ ຈຳນວນ 25 ຄົນ, ຍິງ 11 ຄົນ. ໃນພິທີ, ທ່ານປະລິນຍາໂທ ດຣ. ທອງໃບ ສີຫາລາດ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ ກໍໄດ້ສະເໜີເນື້ອໃນ ແລະ ຈຸດປະສົງຂອງກອງປະຊຸມ, ພ້ອມທັງກ່າວເປີດກອງປະຊຸມອົບຮົມໄລຍະສັ້ນ ກ່ຽວກັບວຽກງານການປິ່ນປົວພະຍາດໃຫ້ແກ່ພະນັກງານແພດໝໍ ພາຍໃນໂຮງໝໍເມືອງ ແລະ ສຸກສາລາ 10 ແຫ່ງຢ່າງເປັນທາງການ. ໃນການດຳເນີນກິດຈະກຳອົບຮົມໄລຍະສັ້ນກ່ຽວກັບການປິ່ນປົວພະຍາດໃຫ້ແກ່ພະນັກງານແພດໝໍພາຍໃນໂຮງໝໍເມືອງ ແລະ ສຸກສາລາ 10 ແຫ່ງໃນຄັ້ງນີ້, ບັນດາທ່ານໝໍກໍໄດ້ຂຶ້ນຫ້ອງສະເໜີຫົວຂໍ້ບົດຮຽນ ເຊັ່ນ ອາການຊັອກຂອງຄົນເຈັບເວລາເກີດອຸບັດຕິເຫດ, ພະຍາດເບົາຫວານ, ພະຍາດອັກເສບປອດ, ພະຍາດເລືອດໄຫຼຫຼັງເກີດ, ພະຍາດຫູດັງຄໍ ເປັນຕົ້ນ. ໃນການຝຶກອົບຮົມ, ນັກສຳມະນາກອນທຸກຄົນກໍໄດ້ສົນທະນາແລກປ່ຽນບົດຮຽນເຊິ່ງກັນແລະກັນ, ພ້ອມທັງສະເໜີຄຳຄິດຄຳເຫັນຕໍ່ບົດຮຽນດ້ວຍຄວາມເອົາໃຈໃສ່. ພາຍຫຼັງດຳເນີນກອງປະຊຸມມາເປັນເວລາ 2 ວັນ, ໃນຕອນທ້າຍ ວັນທີ 16 ຕຸລາ 2025 ທ່ານປະລິນຍາໂທ ດຣ. ທອງໃບ ສີຫາລາດ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ ກໍໄດ້ສະແດງຄວາມຂອບອົກຂອບໃຈຕໍ່ໂຄງການໂຮງໝໍສະວິດລາວ ທີ່ໄດ້ໃຫ້ທຶນສະໜັບສະໜູນໃນການເປີດກອງປະຊຸມອົບຮົມໄລຍະສັ້ນ ກ່ຽວກັບວຽກງານການປິ່ນປົວພະຍາດໃຫ້ແກ່ພະນັກງານແພດໝໍ ໂຮງໝໍເມືອງ ແລະ ສຸກສາລາ 10 ແຫ່ງ. ສະນັ້ນ, ພວກເຮົາຕາງໜ້າຫ້ອງການສາທາລະນະສຸກເມືອງ, ໂຮງໝໍເມືອງ ແລະ ສຸກສາລາ 10 ແຫ່ງ ຈະໄດ້ນຳເອົາບົດຮຽນທີ່ໄດ້ຈາກການຝຶກອົບຮົມໃນຄັ້ງນີ້ ໄປນຳໃຊ້ ແລະ ຜັນຂະຫຍາຍໃຫ້ມີປະສິດທິພາບສູງສຸດ.